ນາງນ້ອຍນີ້ຖາກຊ່ວຍແມ່ເນາະ ເຮັດຊ່ວຍແມ່ເນາະ. ເອີ ເຈົ້າຂອງຮັບແລ້ວນີ້. ເອີ ນີ້ເປັນຈ້າມຂາຍຕີນກົກຕີນໄກ່ ຈ້າມອົກຈ້າມເອັນ ຈ້າມຫົວໃຈເນາະນີ້ເນາະ. ໂອ້ ໝູ່ບ້ານເພິ່ນນີ້ເລາະໂຊນນີ້ກໍຍັງບໍ່ທົ່ວພີ່ນ້ອງເນາະ ມາໂຊນພີ້ອີກ. ບ້ານນີ້ເປັນບ້ານທີ່ໃຫຍ່ເນາະ ໃຫຍ່ແຮງໝູ່ບ້ານນີ້ ຖືວ່າເຂົ້າໄປທາງໃນພຸ້ນກໍເປັນບ້ານຄົນໝົດເນາະ. ຜູ້ທາງນັ້ນມາແຕ່ໄຮ່ແຕ່ສວນ ແລ້ວກຳລັງຟັດເຂົ້າຟັດນ້ຳ. ໂອ້ ສັງເກດເບິ່ງວ່າຫຼາຍຟ້າຫຼາຍປີມາ ເຮົາຈະເຫັນເຮືອນຊານຂອງເພິ່ນນີ້ມີຄວາມແໜ້ນໜາຖາວອນ ມີລົດເດ້ ມີລົດຊິງ ລົດອັນນີ້ເນາະ ເຂົາເຈົ້າຈະພາກັນໄປດາວ ບາງຄົນກໍຊື້ສົດ ໄດ້ຈາກການຂາຍຢາງໂບງ ແລ້ວກໍໄດ້ຈາກການຂາຍມັນສຳປະຫຼັງ ແລ້ວກໍພາກັນມານີ້ແຫຼະ ມາເຮັດສວນມັນອີ່ຫຍັງຕ່າງໆນີ້ ເຫັນບໍ່ ມີຄວາມປ່ຽນແປງຫຼາຍເນາະ. ໂອ້ ໄມ້ຕອກຄອກຕາເຕັມກ້ອງຕາລ່າງ ພີ່ນ້ອງເອີຍ ບໍ່ອຶດ ແຕ່ໄມ້ຕອກຄອກຕາຄົບຊຸດເລີຍ. ບ້ານຊວນ ໂອ້ ກຳລັງຖາກຢາງໂບງເນາະ. ໂດຍ. ຄັກພີ່ນ້ອງເອີຍ ຖາກຕັ້ງແຕ່ເຊົ້າພຸ້ນບໍ່? ຮັບຈ້າງຖາກເນາະ. ແມ່ນ. ເອີ ໄມ້ເຮົາລະເອົາເຮັດຟືນ ໄມ້ລະເຮັດຟືນ. ໂອ້ ຢາງໂບງລະໃຫ້ເຂົາ. ເອີ. ເອີ ນີ້ພີ່ນ້ອງ ໄດ້ຈັກໂລມື້ໜຶ່ງ? ໄດ້ຫຼາຍໂລບໍ່? ນີ້ຈັກໄດ້ 2 ໂລ ຈັກໄດ້ 3 ໂລ ຈັກຍັງບໍ່ທັນໄດ້ຕິດ. ຕ້ອງໄດ້ຕິດກ່ອນເນາະ. ເອີ. ນີ້ພີ່ນ້ອງ ຟືນເຮົາກໍເອົາໄວ້ເຮັດ ໄມ້ເອົາໄວ້ເຮັດຟືນເນາະ. ພໍໄດ້ດັງ ພໍໄດ້ຫຍັງ. ຈັກປີນີ້ຈັ່ງຕັດໄດ້ນີ້? ຈັກປີ? ໄດ້ຮອດປີລະ 2-3 ເດືອນກໍ ບໍ່ ອັນໄມ້ນີ້ປູກຈັກປີມັນຈັ່ງໃຫຍ່ສ່ຳນີ້? ເອີ ກໍຫຼາຍປີແລ້ວ ຮອດ 5-6 ປີ. ຮອດ 10 ປີແລ້ວ. ເອີ ອີງຕາມເນາະ. ອີງຕາມບ່ອນໃຫຍ່. ເອີ ບ່ອນຕາມບ່ອນໃຫຍ່ບ່ອນນ້ອຍ. ອີງຕາມບ່ອນດິນງາມບໍ່ງາມ. ໂດຍ ໂດຍ ໂດຍ. ອ້າວ ຂອບໃຈເດີແມ່ເດີ. ອ້າວ ໄປຕໍ່ອີກພີ່ນ້ອງບາດນີ້. ໂອ້ຍເນາະ ເຮັດໝົດເລີຍເນາະ ເຂດນີ້. ໂອ້ ອໍ ແຜນເຮົາມື້ນີ້ວ່າຊິໄປຮອດບ້ານຕາລຸງ ຢ້ານບໍ່ຮອດແລ້ວພີ່ນ້ອງເອີຍເນາະ. ເອີ ອີນາງນ້ອຍນີ້ຖາກຊ່ວຍແມ່ເນາະ ເຮັດຊ່ວຍແມ່ເນາະ. ເອີ ຕັ້ງແຕ່ເຊົ້າເລີຍ. ອັນນີ້ແມ່ນີ້ເນາະ ຜູ້ໃຫຍ່ໄດ້ຫຼາຍແດ່ ຜູ້ນ້ອຍໄດ້ນ້ອຍໆ. ເອີ ເນາະ ເອີ ຖາກໄວ ຖາກໄວເລີຍໄດ້ຫຼາຍ ຖາກຊ້າໄດ້ນ້ອຍ. ໂອ້ ເສດຖະກິດຍາມນີ້ເນາະ ມີແຕ່ອັນນີ້ເລີຍພຸ້ນ. ໂອ້ ຟືນນີ້ ສ່ຳຊິດັງພີ່ນ້ອງເອີຍ ໝົດປີ 2 ປີ ກຸ້ມ 2 ປີ 3 ປີ. ໂອ້ ໄປເອົາແບ້ແລ້ວເນາະ ເມືອແລ້ວບັດນີ້ເນາະ. ບ້ານຊວນບໍ່ເຖົ້າ? ໂອ້ ກຳລັງຊິໄປໃສ່ມອງບໍ່ນີ້? ເອີ ໃສ່ຢູ່ນ້ຳໃສ? ນ້ຳເຊອັນນີ້. ເຊຫຍັງອັນນີ້? ເຊບຣອຍ. ເຊບຣອຍ. ເອີ. ເອີ ອັນນີ້ເອີ້ນເຊບຣອຍ. ໂອ້ ມອງນ້ອຍ ປານ້ອຍເນາະ. ພໍໄດ້ຢູ່ບໍ່ໄປໃສ່ກະ? ໄດ້. ເອີ ພໍໄດ້ຢູ່ໄດ້ກິນເນາະ. ເອີ. 10 ໂຕ 20 ໂຕ ໄປປານນັ້ນເນາະ. ເອີ. ນີ້ພີ່ນ້ອງ ຫາກິນຕາມທຳມະຊາດ ເພິ່ນຍັງໃສ່ແຫແສ່ມອງເນາະ ເປັນວິຖີຊີວິດແບບດັ້ງເດີມໃນຊົນນະບົດນີ້ແຫຼະ. ຫ້ວຍປຣອຍແປຣວເພິ່ນນີ້ແຫຼະ ແຖວໃກ້ໆນີ້ແຫຼະ. ເອີ ຫ້ວຍປຣອຍເພິ່ນວ່າ. ໂອ້ ອັນນີ້ເປັນບ້ານເກົ່າບ້ານແກ່ເດ້ພີ່ນ້ອງ. ປ້າ ມະຂາມນີ້ຄືດົກເດ້ ແຕ່ລະປີຄົນບໍ່ຊື້ບໍ່? ຊື້ຢູ່. ຊື້ບໍ່? ດີ ຍັງບໍ່ທັນໄດ້ຊື້. ໂອ້ ມັນສຸກພຸ້ນເລີຍເນາະ. ເອີ ສຸກໝົດແລ້ວ. ເຂົາມາສັ່ນນະບໍ່ ຫຼືເຂົາບັກເອົາເລີຍ? ສັ່ນ. ສັ່ນເນາະ ບັກບໍ່ໄດ້ເອີຍເນາະ. ຄັນບັກແລ້ວບໍ່ໄດ້ກິນນີ້ເນາະ. ບໍ່ໄດ້ກິນແລ້ວ. ໂອ້ ພີ່ນ້ອງ ສັງເກດເບິ່ງຕົ້ນມະຂາມແລ້ວກໍຮູ້ຄວາມເກົ່າແກ່ຂອງໝູ່ບ້ານອາຕານນີ້ເນາະ ຖືວ່າຫຼາຍເຊັ່ນຄົນແລ້ວ ຄັນຊິວ່າແລ້ວກໍໄດ້. ຜູ້ ດອກງິ້ວກໍກຳລັງບານເນາະ ຫຼືວ່າບັນຍາກາດຍາມເຊົ້າເຮົາຈະໄດ້ເຫັນດອກ ນົກມັນຈະມາຕອມມາກິນເນາະ ຈຽບໆ ຈາບໆ ແລ້ວນີ້ເນາະ ເຕັມໃນທົ່ວບໍລິເວນນີ້ແຫຼະ. ຂອບໃຈ ຂອບໃຈເດີພໍ່ເຖົ້າເດີ ໄປກ່ອນ. ໂອ້ ກວ້າງ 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 ບ້ານນີ້ ບ້ານອາຕານນີ້ພີ່ນ້ອງ. ໂອ້ ທາງນີ້ກຳລັງເຮັດເຮືອນເດ້ນີ້ເນາະ ກຳລັງບາກເສົາເຮັດເສົາ ກຽມຊິອອກເຮືອນ ເຮັດເຮືອນໃໝ່ແລ້ວນີ້. ເອີ ໂອ້ ທັງເປັດທັງໄກ່ເນາະ. ບ້ານຊວນ ໂອ້ ເອົາຫຼານເນາະ ລູກບໍ່? ລູກ. ໂອ້ ກ່ອນ ກ່ອນເນາະ. ບໍ່ໄດ້ໄປຖາງໄຮ່ບໍ່? ບໍ່ໄດ້ເຮັດເນາະ. ຍັງບໍ່ທັນໄດ້ຖາງພີ່ນ້ອງເນາະ. ບໍ່ໄດ້ຖາກຢາງບົງນຳເຂົາເຈົ້າບໍ່? ບໍ່ໄດ້ຖາກເນາະ. ບໍ່ໄດ້ເຮັດເນາະ. ບາງຫຼັງກໍເຮັດ ໂອ້ ບາງຫຼັງກໍເຮັດ ບາງຫຼັງກໍບໍ່ໄດ້ເຮັດ ຖອຍຫຼັງ. ພີ່ນ້ອງ ນີ້ລະ ຜູນຟືນເພິ່ນເຕັມແລ້ວ ເພິ່ນວ່າ ເພິ່ນເລີຍບໍ່ໄດ້ຖາກນຳ. ເອົາ ດຽວໄປທາງນີ້ກ່ອນ ໂຊນທາງນີ້ຄັກເດ້ພີ່ນ້ອງ ບັນຍາກາດຄັກ. ຜູ້ ເດີ່ນບ້ານກວ້າງໆເນາະ ທັງເປັດທັງໄກ່ນີ້. ໂອ້ ລວຍເພິ່ນນີ້ ລວຍນີ້ ລວຍໆເພິ່ນນີ້ ຄັກອີ່ຫຼີໄກ່ນີ້. ບໍ່ແມ່ນລວຍຄືເຮົາເດ້ພີ່ນ້ອງ ນີ້ເຫັນບໍ່ ເຂົາເຈົ້າລີ້ຂຽນແລ້ວມັນກໍຊິມາຕາກຈັ່ງຊີ້ເນາະ ຕາກ ເຮັດກວ້າງໆເນາະ ໃຫ້ມັນແຫ້ງໆຕາມເດີ່ນບ້ານນີ້. ໂອ້ ໄດ້ລະແຄມຫຼາຍເນາະ ເອີຍເນາະ ແຄມນີ້. ໂອ້ ເພິ່ນລີ້ເອງເລີຍບໍ່? ຕິ ໄນ ແຫ້ງແລ້ວນີ້ເນາະ ຄັກເອີຍນີ້. ແຍະແປງ ແຍະແປງ. ເພິ່ນບໍ່ໄດ້ພາສາລາວ. ບັນຍາກາດດີພີ່ນ້ອງ. ໂອ້ ຕາເວັນຈະຢູ່ທາງຟາກພີ້ເນາະ ມັນເລີຍຕອບແສງໜ້ອຍໜຶ່ງ. ບ້ານນີ້ກວ້າງໆ ພີ່ນ້ອງ ໄປເຫັນວິຖີຊີວິດທີ່ສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງຊາວບ້ານໃນຊົນນະບົດພີ່ນ້ອງເນາະ. ໂອ້ ທາງນັ້ນຫາມຢາງໂບງ. ໂອ້ໂຫ ຖາກຢາງໂບງນີ້ນະ. ເອົາໄປຂາຍບໍ່ມື້ນີ້? ເອົາໄປຂາຍເນາະ. ໄດ້ຫຼາຍໂລເນາະ. ເຈົ້າຂອງມາຮັບແລ້ວມື້ນີ້ເນາະ. ປາຖາກແລ້ວກໍເຈົ້າຂອງມາຮັບເອົາເນາະ. ເຈົ້າຂອງຮັບແລ້ວນີ້. ນີ້ພີ່ນ້ອງ ເອົາໄປແລ້ວພີ່ນ້ອງເນາະ. ເພິ່ນມາຖາກຢາງໂບງນີ້ເນາະ. ປາໂຕ ເຕັມໝົດເລີຍເນາະ ຖີບນີ້ເນາະ. ມາຖາກຢາງບອກຢາງໂບງ. ນີ້ ອັນໂຕນີ້ເອົາລຳຍາວໆ ລຳຍາວໆນີ້ຄືຊິແມ່ນຕັດເອົາໄປເຮັດເສົາເຮືອນບໍ່ນີ້? ເສົາເລົ້າເນາະ ເສົາເຮືອນເສົາເລົ້າ ແລ້ວເຮັດຍາວໆນີ້ເນາະ. ໂອ້ ມີຕະຫຼາດຂາຍປີ້ງໄກ່ພ້ອມບໍ່ນີ້? ແມ່ນ. ໂອ້ ພີ່ນ້ອງ ຂາຍຈ້າມ ຂາຍຕີນກົກຕີນໄກ່ ຈ້າມອົກຈ້າມເອັນ ຈ້າມຫົວໃຈເນາະນີ້ເນາະ. ໂດຍ. ເຮັດຂາຍຢູ່ບ້ານນີ້ແມ່ນບໍ່? ແມ່ນ. ບໍ່ມີຕູບມີຫຍັງເລີຍ? ບໍ່ ຢູ່ເຮືອນກໍມີຢູ່ ແຕ່ວ່ານີ້ນະເລາະບ້ານ ຂາຍເລາະບ້ານ. ເພາະຢາກໄດ້ລາຍໄດ້ເພີ່ມນະນະ. ເນາະ. ແມ່ນ ຄັນຖ້າຢູ່ເຮືອນເທີເຂົາບໍ່ມາ ບາງເທື່ອກະ ບາງເທື່ອບໍ່ມີລົດ ບໍ່ມີວິເລີ ເຂົາບໍ່ເຍາະນັ້ນນະນະ ເຂົາບໍ່ເຍາະໄປເຮືອນເຮົານະນະ. ເຮົາກໍຕ້ອງມາຮອດຕາລາງເຂົາ. ຢູ່ທາງເລີເຮືອນເຈົ້າບັດນີ້? ເອົາ ພຸ້ນ ຢູ່ພຸ້ນ ຂາຍເຄື່ອງຢູ່ພຸ້ນນະນະ. ຟັງສຽງພຸ້ນ ຄືຊິໄກເນາະ. ເອົາ ໄກເຕີບໄດ໋ຜູ້ໃດ. ເຈົ້າຄືເວົ້າຜູ້ໄທ? ເອົາ ເປັນໄພຜູ້ໄທເດ້. ເຈົ້າຄົນຜູ້ໄທ? ບໍ່ ໄພຜູ້ໄທ ແຕ່ຊື່ເຮົາເອົາຜົວຢູ່ຜູ້ໄທ ຢູ່ອາດສະພອນ. ສະແດງວ່າເຈົ້ານີ້ເປັນຄົນບ້ານນີ້. ໂດຍ. ແຕ່ວ່າໄດ້ຜົວຜູ້ໄທ. ໂດຍ. ກໍເລີຍຜີເຫຼີ. ເອົາ ລຶ້ງເລີຍເດ້. ບໍ່ຄ່ອຍເວົ້າລາວປານໃດ ກະເວົ້າຜູ້ໄທແດ່. ຜູ້ໄທປົນລາວຫັ້ນແຫຼະ ຄັນຊິເວົ້າກະ ເນາະ. ໂດຍ. ບັດຜົວໄດ້ສະມາຢູ່ນຳກັນພີ້ບໍ່? ແມ່ນ. ໂອ້ ຜົວກໍມາຢູ່ພີ້. ຍັງທັນໄດ້ເມືອພຸ້ນຊັ້ນນະ ແຕ່ທຳອິດວ່າຊິເມືອພຸ້ນ ແຕ່ວ່າເງິນຄ່າດອງຍັງທັນໄດ້ມີເດ້. ໂອ້ ຊິຫາເງິນກ່ອນ ແຕ່ດຽວນີ້ພໍ່ບໍ່ສະບາຍ ກໍເລີຍຢູ່ບ້ານກ່ອນ. ໂອ້ ເຈົ້າເວົ້າເກັ່ງເນາະ ສົມພໍເປັນແມ່ຄ້າເນາະເຈົ້າເນາະ. ລິດໆໆໆເລີຍ. ໂອ້ ຄັກຫຼາຍ ຄັກຫຼາຍ. ອ້າວ ຊື້ໄດ້ຂາຍໝານເດີ. ໂດຍ ໂດຍ. ອ້າວ ເຮັງໆ ລວຍໆ. ໄປເລາະກ່ອນ. ໂອ້ ບ້ານນີ້ເນາະ ກວ້າງອີ່ຫຼີ. ມາຕັ້ງແຕ່ 2-3 ປີຫຼັງ ມາບັດນີ້ເດ້ ປາໂຕ ແຮງຂະຫຍາຍອອກພີ່ນ້ອງເອີຍ. ໂອ້ ໄປເບິ່ງຢາງໂບງພີ່ນ້ອງ ຢາງໂບງເພິ່ນຫຼາຍໆເດ້. ໄປເລາະເສັ້ນອີກ. ບ້ານອັນນີ້ກວ້າງ ຄັນເຮົາຈະເຫັນວິຖີຊີວິດຂອງເຂົາເຈົ້ານີ້ຕ້ອງມາຊ່ວງເຊົ້າ ຊ່ວງເຊົ້ານີ້ເຮົາຈະໄດ້ເຫັນເຕັມໆເລີຍ ບັນຍາກາດໝູ່ບ້ານຄັກ. ໂອ້ ນັບຕັ້ງແຕ່ພຸ້ນມາ ບ້ານເພິ່ນນີ້ ສ່ຳວ່າເປັນສອງບ້ານສາມບ້ານ ກວ້າງຄັກເນາະບ້ານນີ້ເນາະ. ມີຈັກຫຼັງຄາບ້ານນີ້ ຫຼາຍບໍ່? ຫຼາຍແລ້ວ ປະມານນະ ຮອດ 100 ບໍ່? ບໍ່ຮອດ. ບໍ່ຮອດບໍ່? ປະມານ 40-50 ນີ້ແຫຼະ. ໂອ້ 40-50 ຍັງຫຼາຍຄັກອີ່ຫຼີ 40-50 ນີ້ ຄັກ. ເອົາຕຸກເລາະ ເລາະແທ້ເລາະວ່າກໍຍັງບໍ່ທົ່ວນີ້ ກວ້າງພີ່ນ້ອງເນາະ. ເພິ່ນກໍຈົ່ງທາງ ເປັນທາງໃຈກາງໝູ່ບ້ານນີ້ ແຕ່ວ່າສັງເກດແຕ່ລະຫຼັງຄາເຮືອນນີ້ຈະບໍ່ຄ່ອຍມີຫົວຂັ້ນເຂດແດນພີ່ນ້ອງເນາະ ຈະປຸກຕິດໆໆໆກັນເລີຍເນາະ. ຕາມວິຖີຊີວິດໃນຊົນນະບົດ ມີໝູເຫັດເປັດໄກ່ ກະຈາຍທົ່ວເຕັມນີ້ລະ ເດີ່ນບ້ານຫຍັງຕ່າງໆນີ້ ເຫັນຊາວບ້ານໄວລຸ້ນເນາະ ພາກັນມາໄລ່ແບ້ພີ່ນ້ອງເນາະ ພາກັນມາໄລ່ແບ້ໄລ່ຫຍັງຕ່າງໆ. ນີ້ພໍ່ຄ້າກໍເລີ່ມມາ ນີ້ເລີ່ມມາ ໂອ້ ຄືຊິແມ່ນລົດຄັນນັ້ນເນາະ ມາແກ່ນີ້ ເພິ່ນໄປຂົນມາແລ້ວມາແກ່ມາວາງຢູ່ນີ້. ນີ້ຄືເອື້ອຍເພິ່ນກຳລັງໄປແບກມາຖາກເລີຍເນາະ. ໂອ້ ມ່ວນໆໆ ພີ່ນ້ອງເອີຍ ເອີ ຄັກ ເຮັດເປັນສ່ຳບຸນເລີຍເນາະ ສ່ຳບຸນເລີຍເນາະ. ຜູ້ເຕັມເລີຍເຂົາເຮັດເນາະ ເຮັດຫຼາຍເນາະແມ່ເຖົ້າເນາະ. ເອີ ຄັກເອີຍ ແນວນີ້. ຖ່າຍຖາກຢາງໂບງ ນີ້ຖ່າຍເຈົ້າຖາກນີ້ ຈອດໆໆໆ ນີ້. ອ້າວ ແປະໄດ້ ໄປໃກ້ໆ ເພິ່ນໃຫ້ພີ່ນ້ອງເອີຍ. ນີ້ ໂອ້ ຄັກເລີຍ ທາງນີ້ໃສ່ເປົາໄວ້ແລ້ວ ໂຕນີ້ກໍຄືແຫ້ງແລ້ວເດ້ພີ່ນ້ອງເດ້ນີ້ເນາະ ຕາກແຫ້ງແລ້ວເນາະນີ້ເນາະ. ໂອ້ ຄັກຫຼາຍພີ່ນ້ອງ. ໂອ້ ແປະໄດ້ ແປະໄດ້ ຄືເຈາະກະຕຸງເດ້. ໂອ້ ເກັ່ງໆ ສຸດຍອດ ປັບໝາກສິບ ຜູ້ນັ້ນນີ້ແຮງເກັ່ງ ປາໂທ້. ໂອ້ ເຂົາເຈົ້າໄປຂົນເອົາມາພີ່ນ້ອງ ຂົນໄກໆ ມາເລີຍ. ມາໄດ້ເຫັນກິດຈະກຳ ໄດ້ເຫັນວິຖີຊີວິດ ໄດ້ເຫັນຮອຍຍິ້ມ ຄວາມດຸ ຄວາມໝັ່ນ ຄວາມຂະຫຍັນພຽນຂອງຊາວບ້ານໃນເຂດຊົນນະບົດພີ່ນ້ອງ ໂດຍສະເພາະທາງບ້ານອາຕານ ຖືວ່າເພິ່ນດຸເພິ່ນໝັ່ນແຮງອີ່ຫຼີພຸ້ນ ເດັກນ້ອຍ. ໂອ້ ຄັກເນາະ. ນີ້ທາງນີ້ກຳລັງຫົດຜັກພີ່ນ້ອງ ເບິ່ງເພິ່ນ. ໂອ້ ຫົດຜັກບໍ່? ເອີ ຜູ້ພີ່ນ້ອງ ໂອ້ ສາລີເຈົ້າໃຫຍ່ເລີຍເນາະ ໃຫຍ່ຄັກເນາະ ສາລີເນາະ. ປາ ໂຕນີ້ພີ່ນ້ອງ ນ້ອງສາວເພິ່ນກຳລັງຫົດຜັກ ເບິ່ງ ຂ້ອຍກໍບົ່ນເຂົ້າໄປເລີຍເດ້ນີ້ໄດ໋ ໃສ່ຜັກຈັ່ງນັ້ນ. ໂອ້ ສາລີຂຶ້ນຖ້ວມໝົດແລ້ວນີ້ ບໍ່ເຫັນຮອດຜັກແລ້ວນີ້. ເອີ ຜູ້ພີ່ນ້ອງ ໂອ້ ນ້ອງສາວເພິ່ນຫົດຜັກ ນີ້ ໝາກສາລັອກສາລີເຕັມເລີຍເຂດນີ້ເນາະ. ຫົດທຸກມື້ບໍ່? ແມ່ນ. ເອີ ປູກເອງເລີຍບໍ່ຜັກນີ້? ປູກເອງ. ໂອ້ ໃສ່ຫຍັງແດ່ນີ້? ໃສ່ຝຸ່ນຂີ້ງົວບໍ່? ແມ່ນບໍ່? ຂີ້ແບ້ ຂີ້ງົວຂີ້ແບ້ເນາະ. ໂອ້ ສະແດງວ່າທຳມະຊາດລ້ວນໆ ພີ່ນ້ອງເນາະ. ປາໂຕ ງາມອີ່ຫຼີເນາະ ຜັກນີ້ເນາະ. ໝາກສາລີນີ້ ໝາກສາລີພັນບໍ່? ສາລີຂາວນີ້ ສາລີຂາວ ສາລີຂາວເນາະ. ໂອ້ ສາລີຄັກເດ້ນີ້ເດ້ ສາລີແຊບໆ ພີ່ນ້ອງເອີຍ. ອັນນີ້ສາລີ ເຂົາເອີ້ນວ່າສາລີຂາວເນາະ. ຄັກເອີຍ ນີ້ນ້ຳກໍຢູ່ໃກ້ໆ ນີ້ເນາະ ໂຍກຢູ່ນີ້ເລີຍ ແລ້ວກໍມາຫົດຢູ່ນີ້. ເອີ ນີ້ພີ່ນ້ອງ ເບິ່ງນ້ອງໆ ເພິ່ນກຳລັງເຮັດວຽກເນາະ ກຳລັງເຮັດວຽກກໍຄືຫົດຜັກຕາມບັນຍາກາດຍາມແລງໆ ພີ່ນ້ອງເອີຍ. ມາເບິ່ງນ້ອງສາວ ເຈົ້າຢູ່ບ້ານນີ້ເລີຍບໍ່? ໂອ້ ສ້າງຄອບຄົວແລ້ວບໍ່ເຈົ້າ? ສ້າງຄອບຄົວແລ້ວບໍ່? ແມ່ຮ້າງ. ໂອ້ ເຈົ້າເປັນແມ່ຮ້າງບໍ່? ໂດຍ. ໂອ້ ເອົາຢູ່ບ້ານໃດແຕ່ກ່ອນ? ຢູ່ບ້ານດຽວນີ້ແຫຼະ. ເອີ ເອົາບ້ານດຽວນີ້ແຫຼະ. ເອີ ດຽວນີ້ເປັນແມ່ຮ້າງແລ້ວ. ໄດ້ລູກບໍ່? ໄດ້ລູກແລ້ວ? ໄດ້ແລ້ວ. ໂອ້ຍເນາະ ຍັງນ້ອຍໆ ນີ້. ຈັກປີເຈົ້ານັ້ນ? ຈັກປີລະ? ອາຍຸຈັກປີແລ້ວ? ຫຼາຍປີ. ຮະ? ຈັກປີລະ? 23. 23. ໂດຍ. 23 ບາງຄົນມັນຍັງນ້ອຍໆ ໜຶ່ງເນາະ ນ້ອຍໆ ໜຶ່ງ 23 ປີແລ້ວ. ເອີ ເປັນແມ່ຮ້າງຈັກປີລະ? ຫາກະປີດຽວ. ຫາກະປີນີ້. ໂອ້ ໄດ້ລູກຈັກຄົນ? ຜູ້ດຽວ. ໂອ້ ໄດ້ລູກຜູ້ໜຶ່ງ. ໃຫຍ່ແລ້ວບໍ່? ໂອ້ ນັ້ນ ເອີ ແລ້ວລະບໍ່ຫົດຜັກນີ້? ຍັງ. ຍັງບໍ່? ຍັງຊິໄປຫານາອີກບໍ່ມື້ນີ້? ໂດຍ. ໂອ້ ເນາະ ເປັນແມ່ຮ້າງໄວແທ້ເນາະ ຍັງນ້ອຍໆ ໜຶ່ງເປັນແມ່ຮ້າງແລ້ວພີ່ນ້ອງເອີຍ. ເອົ້າ ຖ່າຍສາວແມ່ຮ້າງກ່ອນບັດນີ້. ນີ້ພີ່ນ້ອງ ເພິ່ນມາໂຍກນ້ຳ. ເອົາ ຂໍອະນຸຍາດເດີ ຜູ້ອາບນ້ຳກໍອາບໄປ. ໂອ້ ຄັກເນາະ ອັນລຸ້ນຖູລຸ້ນເກົ່າແລ້ວເນາະ ເອົາຂີ້ຫີນເນາະ ຖູຕຶດໆໆ. ເອີ ນີ້ພີ່ນ້ອງ ໄດ້ມາເຫັນພີ່ນ້ອງເນາະ ຄິດວ່າຍັງເປັນຜູ້ສາວຢູ່ຊະດອກ ເປັນແມ່ຮ້າງເນາະ. ອ້າວ ແມ່ຮ້າງກໍງາມຄືເກົ່າພີ່ນ້ອງເອີຍ. ໄດ້ລູກຜູ້ໜຶ່ງ ຜູ້ຍິງຜູ້ຊາຍລູກເຈົ້າ? ຊາຍ. ໂອ້ ໄດ້ຜູ້ຊາຍ. ອ້າວ ໄດ້ກິນແຮງລູກຢູ່ດອກ ຈະໄດ້ເອົາໃຜມາເຮືອນ. ຢ້ານແຕ່ຈັກໜ້ອຍແພກັບຄືນອີກແຫຼະເນາະ. ມັນບໍ່ງ່າຍເດີ ມັນບໍ່ງ່າຍເນາະ. ເອົາ ຕ້ອງຂໍໂທດທີ່ເວົ້າອັນນັ້ນເພິ່ນເນາະ ແຕ່ວ່າເພິ່ນກະຍິ້ມແຍ້ມແຈ່ມໃສຢູ່ເດ້ພີ່ນ້ອງເອີຍເນາະ ອາລົມດີ ເຫັນເພິ່ນຫົດຜັກ ໂອ້ຍເນາະ ອັນຜັກອັນຜູ້ສາວແມ່ຮ້າງນີ້ງາມເດ້ພີ່ນ້ອງເອີຍ ປູກສູງເນາະ ສູງງາມຄັກອີ່ຫຼີ. ເຈົ້າກໍມີນ້ອງສາວບໍ່? ມີ. ມີບໍ່? ຈັກປີແລ້ວນ້ອງສາວເຈົ້າ? ໂອ້ 18 ປີເນາະ. ສ່ຳເຈົ້າບໍ່? ໂອ້ຍ ເຂົາສູງກວ່າ. ເຂົາສູງກວ່າເຈົ້າບໍ່? ໂອ້ ສະແດງເຈົ້າເຮັດວຽກໜັກເນາະ ເຈົ້າເລີຍເຕ້ຍ. ເພື່ອນ ນີ້ພີ່ນ້ອງ ຍັງແບບດັ້ງເດີມຢູ່ເດ້ ຍັງເດີມ ແບບດັ້ງເດີມບູຮານ ຍັງໂຍກເອົາຢູ່. ໂອ້ ບ້ານຕານໂຕ້ຍ ເມືອງນອງ ແຂວງສະຫວັນນະເຂດ ໂຄງການສົ່ງເສີມສຸຂະພາບແມ່ ແລະ ເດັກ. ໂອ້ ອັນນີ້ເປັນໂຄງການສະໜັບສະໜູນມູນນິທິໃນປະເທດເນເທີແລນພຸ້ນໃດ໋ພີ່ນ້ອງເອີຍ ບໍ່ທຳມະດາໄດ໋ນີ້ເນາະ. ເອົາ ຕ້ອງຂໍມາຂອບໃຈໂຄງການທາງຕ່າງປະເທດເພິ່ນທີ່ມາຊ່ວຍໃຫ້ຊາວບ້ານເນາະ ທຸກໆຄົນຢູ່ໃນເຂດຊົນນະບົດນີ້ ໄດ້ມີນ້ຳກິນ ນ້ຳໃຊ້ ນ້ຳດື່ມຈາກໃຕ້ດິນພີ່ນ້ອງນີ້ ໂດຍສະເພາະສາວແມ່ຮ້າງ. ຊື່ຫຍັງເຈົ້າ? ອາເຂັມ. ອາເຂັມ. ໂດຍ. ໂອ້ ສາວອາເຂັມ ອາເຂັມບໍ່ ຄືອາເຂັມ? ອາເຂັມ. ໂອ້ ຫາບໍ່ໄດ້ເຂັມຕິເນາະ. ເຂັມບໍ່? ໂອ້ ບໍ່ເຂັມນະ. ນີ້ ໂອ້ ຫົດຜັກ ເຈົ້າບໍ່ປູກເອງເຮັດເອງເລີຍບໍ່ນີ້? ປູກນຳນ້ອງ. ເອີ ກັບນ້ອງ. ນ້ອງເຈົ້າໄປໃສຊັ້ນນະ? ຢູ່ເຮືອນ. ຢູ່ເຮືອນບໍ່? ໂອ້ ເປັນຜູ້ສາວຄືຊິຂີ້ອາຍແຫຼະ ຄັນຜູ້ສາວເນາະ. ໂອ້ ຫົດເທື່ອລະຕົ້ນແນວນັ້ນອີກ. ເຮັດໃຫ້ເພື່ອມັນຊິທົ່ວນີ້ ດົນເຕີບເນາະ. ໂດຍ. ເອີ ພີ່ນ້ອງ ເອົ້າ ສາວອາເຂັມ ບ້ານຕານໂຕ້ຍ ພີ່ນ້ອງເນາະ. ບາງຄົນເຂົາເອີ້ນວ່າບ້ານອາຕານ ອັນນີ້ຕານໂຕ້ຍເນາະ. ສາວງາມບ້ານປ່າເນາະ ອາຍຸພຽງແຕ່ 23 ປີ ເປັນແມ່ຮ້າງ. ໂອ້ຍເນາະ ເສຍດາຍອະນາຄົດເຈົ້າເດ້ເນາະ ຜູ້ຈົບຜູ້ງາມ ຍັງງາມໆ ປູລູເປັນຮ້ອຍຢູ່ເດ້ພີ່ນ້ອງເອີຍເນາະ. ເຖິງວ່າເປັນແມ່ຮ້າງກໍບໍ່ໄດ້ຮ້າງຄືກະທໍ. ອ້າວ ຂອບໃຈເດີ ຂອບໃຈເດີ ອາເມາະເຂັມເດີ. ໄປກ່ອນມື້ນີ້ ມື້ໜ້າມາຢາມໃໝ່ອີກ ມາຖ່າຍໃໝ່ອີກ ຄັນເຈົ້າຍັງບໍ່ທັນເອົາຜົວ. ເອົາ ປູ້ ປານນີ້ປານເຮັດບຸນເລີຍພີ່ນ້ອງເອີຍ. ມາໃສແມ່ເຖົ້າ? ລົງຮອດສວນ. ໂອ້ ລົງຮອດສວນ. ເອີ ກຳລັງຊິໄປບໍ່ນີ້? ເອີ ກຳລັງຊິໄປແລ້ວ. ເອີ ນີ້ໃສ່ເບິ່ງແດ່. ໂອ້ ຂີ້ແກະນີ້. ເອີ ແກະ ແກະຕະແກງ. ອີຈຸເຕີ ກີຕະແກງ. ເອີ ຕະແກງແລ້ວໄປ ຊິເພິ່ນຊິໄປໃສ່ໝາກແຕງ. ເອີ ໃສ່ໝາກແຕງ. ອັນນີ້ໄປເຮັດຄ້າງ. ຮະ? ໄປເຮັດຄ້າງໝາກແຕງເນາະ. ເອີ ອ້າວ ຢູ່ດີມີແຮງແມ່ເຖົ້າ. ປ້າ ນີ້ວິຖີຊີວິດເພິ່ນນີ້ແຫຼະພີ່ນ້ອງເອີຍ ໄດ້ມາເຫັນນຳກັນ ບັນຍາກາດຍາມແລງ. ໂອ້ ຄັກເນາະ ບັນຍາກາດດີ ວິຖີຊີວິດຄັກ. ໂອ້ ທາງນີ້ກໍບຸກບືນ ແບກບໍ່ໄດ້ກໍໃສ່ລໍ້ ຄັກເອີຍ ນີ້ເນາະ. ນີ້ເອົາໃສ່ລໍ້ພີ່ນ້ອງເນາະ ຕັດເປັນທ່ອນເປັນທ່ອນມາ ອາໄສຢາກເຮັດຟືນນັ້ນນີ້ໃດ໋ ມາຖ້າເນາະ ໄດ້ເງິນພ້ອມ ໄດ້ຟືນນຳ. ອັນນີ້ຄືຊິແມ່ນເຮືອນເພິ່ນ. ໂອ້ ເຮືອນຄົວ ເຮືອນຄົວຫຼັງນ້ອຍໆນີ້ແຫຼະພີ່ນ້ອງ ງາມໆຄັກໆ ລົມອັນນັ້ນພັດແດ່ ສະດວກສະບາຍ. ໂອ້ຍ ສ່ຳເຮັດບຸນພີ່ນ້ອງເອີຍ ຜູ້ຂະມຸກຂະມຸມ. ນີ້ ທາງນີ້ກໍພໍທາງນີ້ໄດ້ນີ້. ໂອ້ ເອີ ຕັ້ງແຕ່ເຊົ້າເນາະ ເຂົາເຈົ້າເອົາມາຖອກໃຫ້ ແລ້ວກໍພາກັນເຮັດ. ທັງເດັກນ້ອຍເນາະ ເກັ່ງອີ່ຫຼີເນາະ ຄັກ. ເບິ່ງໄດ້ ຖືກຫົວກັນໄດ້ນະ ຫຍັບອອກໄກໆ. ເອີ ຈະໄດ້ພາຖືກໄດ້ເນາະ. ຖາກແຕ່ເຊົ້າບໍ່ນີ້? ແຕ່ເຊົ້າເລີຍ. ບໍ່ ດຽວເຂົາຫາກໍມາສົ່ງໃຫ້. ເອີ ໄປເຕີມບັດເນາະ ເອົາຖາກເລີຍ. ອ້າວ ປວດຫົວ ຮຶໆໆ ກວ່ານີ້. ເອີ ໂອ້ ອາເມາະບໍ່ນີ້? ແມ່ນບໍ່? ກະມູນເນາະ. ເອີ ກະມູນ ອໍເນາະ ກະມູນເນາະ ກະມູນ ກະມູນວິນຕານໂຕຍນີ້ ອໍເນາະ ອໍມາມເນາະ. ໂອ້ ກະຈັງເອີຍ ກະຈັງລືເດ້. ເອີ ຫາກະຖາກບໍ່? ຫາກະຖາກນີ້ບໍ່? ໂອ້. ເຈົ້າແບກແທ້ເສີຍເນາະ ໃຫຍ່ໆນີ້ເນາະ. ເຈົ້າມາຖອກຢູ່ນີ້ລະຖາກເລີຍເນາະ. ວຽກຍາມນີ້ພີ່ນ້ອງ ເພິ່ນຫາເງິນແບບສະບາຍໆໜ້ອຍໜຶ່ງເນາະ. ອໍ ອັນນີ້ຈະໄປຂົນມາເລີຍບໍ່ນີ້? ຂົນມາເອງເລີຍບໍ່? ເອົາ ຕັ້ງເກັ່ງເນາະ. ຊື່ຫຍັງເຈົ້າ? ອາເມາະຫຍັງ? ດາວ. ຊື່ດາວ. ແຕ່ຄວາມຈິງຄື ດາວມີໄວ້ເບິ່ງ ແມ່ນບໍ່? ເປັນເພງແລ້ວເດ້ເນາະ. ໂອ້ຍ ນັ່ງໃຫ້ກຳລັງໃຈເດີ ເປັນກຳລັງໃຈໃຫ້ເດີ. ຈັກປີແລ້ວເຈົ້າ? 15 ປີບໍ່? ໃຫ້ກຳລັງໃຈລາວກໍ ຖາກລາວມີກຳລັງໃຈ ລາວກໍໄດ້ເງິນຫຼາຍແຫຼະເນາະ. ໂອ້ ເວລາລາວຍິ້ມນີ້ມີສະເໜ່ເລີຍ. ເອົາ ຍິ້ມອີກ ຍິ້ມ. ຮະ? ເຮັດຊ່ອຍຜູ້ສາວບໍ່? ຢາກເຮັດຊ່ອຍຢູ່ ຢ້ານລາວເຂີນ ຢ້ານລາວອາຍ. ມາໃຫ້ອ້າຍຊ່ວຍບໍ່? ເອີຍ ຍິ້ມອີກແລ້ວພີ່ນ້ອງເອີຍ. ແຕ່ລະມື້ໄປໃສ ແຕ່ລະມື້ ຄັນບໍ່ໄດ້ຖາກອັນນີ້? ບໍ່ໄດ້ເຮັດສວນບໍ່? ເຮັດສວນ. ເອົາ ເຮັດຄືກັນ. ບໍ່ໄດ້ໄປຫົດຜັກບໍ່? ໄປຫົດແລ້ວ. ຫົດແລ້ວ? ໂອ້ຍ ເສຍດາຍເດເນາະ. ຢູ່ທ່າບໍ່ສວນນັ້ນ? ຢູ່ຫ້ວຍບໍ່? ໂອ້ ຄັກອີ່ຫຼີເດ້. ໝົດບ້ານເລີຍເນາະ ພາກັນເຮັດເນາະ ສວນປີນີ້ເນາະ. ດຸເນາະ ບ້ານເຈົ້າເນາະ ມີແຕ່ຄົນດຸເນາະ. ໂອ້ ຄັກເອີຍ ອັນນີ້ນະ ມາເອົາເມຍທາງພີ້ຄັກ ມີແຕ່ຄົນດຸໆນີ້. ພີ່ນ້ອງເອີຍ ເບິ່ງນີ້ ມີແຕ່ຄົນດຸຄົນໝັ່ນທັງນັ້ນເລີຍເດ້ພີ່ນ້ອງເອີຍ ບ້ານຕານໂຕ້ຍນີ້ເດ້. ສັດລ້ຽງເຂົາເຈົ້າກໍຫຼາຍ ຜູ້ໝູເຫັດເປັດໄກ່ ຕະແກງ ລວຍ ອາລິ ໂອ້ ອາຈໍ ອາເຈົ້າ. ອາຈໍ ອາເຈົ້າ ຄົບຊຸດພີ່ນ້ອງເອີຍ ບ້ານນີ້ ມ່ວນພີ່ນ້ອງ ມານັ່ງເບິ່ງຊື່ໆກໍຍັງມ່ວນລະເນາະ ເນາະ. ໂອ້ ເວົ້າຖືກໃຈປັບ ໝາກສິບເຈົ້າເວົ້າ. ພີ່ນ້ອງເອີຍ ອັນຄັນວ່າເອົາຜົວແລ້ວແຫຼະ ເພິ່ນຊິເວົ້າເກັ່ງໆໜ້ອຍໜຶ່ງໃດ໋. ຄັນວ່າຜູ້ສາວໄດ້ແຕ່ຍິ້ມ ແມ່ນບໍ່? ເປັນຫຍັງຄືຕອນເປັນສາວຄືເວົ້າບໍ່ເກັ່ງ? ອາຍ. ຄັນວ່າເອົາຜົວແລ້ວພັດບໍ່ອາຍບາດນີ້ເນາະ. ເວົ້າເປັນບາດນີ້ເນາະ ເວົ້າເກັ່ງເນາະ. ບໍ່ໄດ້ຮຽນໜັງສືບໍ່? ຮຽນບໍ່? ຢູ່ຫ້ອງໃດ? ຮຽນແຕ່ ປ.5. ໂອ້ ອອກແລ້ວ. ໂອ້ ອອກແລ້ວ ຄິດວ່າຍັງຮຽນຢູ່. ໂອ້ ບໍ່ມີຜູ້ຊ່ວຍເຮັດວຽກພໍ່ແມ່. ໂອ້ ເຈົ້າເປັນລູກສາວກົກບໍ່? ແມ່ນ. ໂອ້ ເນາະ ສ່ວນຫຼາຍຊົນເຜົ່າຈະແບບນີ້ໄດ໋ພີ່ນ້ອງເອີຍ ບໍ່ມີຜູ້ຊ່ວຍເຮັດວຽກ ກໍເລີຍຕ້ອງໄດ້ອອກມາເຮັດວຽກຊ່ວຍພໍ່ຊ່ວຍແມ່ເນາະ. ຈົບພຽງແຕ່ ປ.5 ເນາະ. ເອົ້າ ສູ້ໆເດີ ຂອບໃຈເດີ. ໄປກ່ອນເດີ ມື້ນີ້ເດີ. ອ້າວ ມື້ໜ້າມາຢາມໃໝ່ອີກ. ຕອນເຊົ້ານີ້ກໍຖາກຄືເກົ່າແມ່ນບໍ່? ຕອນເຊົ້າກໍເຮັດອັນນີ້ເນາະ. ໂອ້ ມາຕອນເຊົ້ານີ້ແຮ່ງຄັກພີ່ນ້ອງເອີຍ. ບັນຍາກາດຍາມເຊົ້າໆ ເຂົາເຈົ້າປ່ອຍງົວປ່ອຍຄວາຍເນາະ ອອກຈາກແຫຼ່ງຈາກເຍຍນູ້ນ ພໍ່ເຖົ້າເນາະ. ມີແຕ່ຄົນດຸເນາະ ບ້ານເຈົ້າເນາະ. ແມ່ນ. ໂອ້ ໄຄແນ່ ບໍ່ທຸກງ່າຍເນາະ ທຸກຍາກໄຄເດ້. ເອົາ ຂໍຖ່າຍໃກ້ໆໜ່ອຍ ຖ່າຍໜ້າເຈົ້າ. ງາມ ເອີຍ ຍິ້ມແຮງງາມພີ່ນ້ອງເອີຍ. ໂອ້ ເອົາແລ້ວ ຢາກຮ້າຍເຂົາບໍ່ ທັບຕີນເຂົານີ້. ເອີຍ ຫຍອກ ຫຍອກ ຫຍອກຜູ້ສາວ ຜູ້ສາວຕົກໃຈ. ໂອ້ ຫຍອກເພິ່ນພໍໄດ້ເວົ້ານົວຫົວມ່ວນນະ ໄປເນາະ. ຫົວຄັກເນາະ ເຈົ້າຫົວເນາະ. ເອົາແລ້ວ ທັບຕີນຄົນນີ້ເດ້. ນີ້ພີ່ນ້ອງ ອັນນີ້ຄືງົວສັດລ້ຽງຂອງເພິ່ນເນາະພີ່ນ້ອງເນາະ. ສັດລ້ຽງຂອງຊາວບ້ານໃນຊົນນະບົດ ເຂົາເຈົ້າ ຍາມນີ້ແມ່ນເຂົາເຈົ້າຈະເລີ່ມໄລ່ເຂົ້າມາເນາະ ເອົາເຂົ້າມາ ແລ້ວກໍຈະມາຜູກ ຈະມາແລງ ຕື່ນເຊົ້າມາແລ້ວເຂົາເຈົ້າຈະປ່ອຍອອກໄປເນາະ. ອັນນັ້ນຄືວິຖີຊີວິດໃນການລ້ຽງສັດຂ ອງເຂົາເຈົ້າໃນເຂດຊົນນະບົດພີ່ນ້ອງ. ບ້ານນີ້ ໂອ້ຍ ຍັງໄກ ຍາວໆໆເຂົ້າໄປທາງດ້ານໃນພຸ້ນແຫຼະ ແຕ່ສົງສານນ້ອງຊາຍໂກ້ ສົງໄສເພິ່ນຊິຖ້າແຫຼະພີ່ນ້ອງເອີຍ ເພິ່ນຊິຖ້າ ກໍເລີຍວ່າຊິໄດ້ຂໍກັບໄປຫານ້ອງຊາຍກ່ອນ. ມື້ນີ້ຄືຊິບໍ່ໄປຕາມແຜນແຫຼະ ແຜນວ່າຊິໄປບ້ານຕາລຸງເນາະ ແຕ່ໜ້າຈະບໍ່ຮອດ ມື້ນີ້ໜ້າຈະໄດ້ກັບທາງເກົ່າແລ້ວ. ອາຍະ ເອີ ມາເຫາະແລ້ວ ອາຍະ ອາຍະ ອາຍະມາເຫາະແລ້ວ ເອີ ເຫາະລຶໄດ້ເຖົ້ານີ້ໄດ໋ ເພິ່ນກຳລັງເຮັດກະລາຍ ອັນ ຜ້າໝາກກະບົກເນາະ ຜ້າກະລາຍ. ເບິ່ງໝູ່ບ້ານເຮືອນຊານພີ່ນ້ອງເອີຍ ນີ້ເນາະ ເຂົາເຈົ້າດຸເຂົາເຈົ້າໝັ່ນ ເຮົາມາເຮົາກໍໄດ້ເຫັນວິຖີຊີວິດແກ່ນແທ້ຂອງຊາວບ້ານໃນຊົນນະບົດ. ໂອ້ ຕອນປະຕຸກມາເຂດນີ້ໃນຊ່ວງ 2 ປີຫຼັງນະ ເຮືອນຫຼັງນັ້ນຍັງມຸງຫຍ້າຢູ່ພີ່ນ້ອງເນາະ ຫຼັງນີ້ກໍຍັງບໍ່ທັນໄດ້ມີ 2 ປີ ຄິດເບິ່ງວ່າ 2 ປີທີ່ບໍ່ໄດ້ມາ ມີການປ່ຽນແປງຫຼາຍເລີຍ. ໝູ່ບ້ານນີ້ເປັນໝູ່ບ້ານທີ່ມີຄວາມດຸໝັ່ນ ເປັນຄົນທີ່ວ່າມີຄວາມດຸໝັ່ນຂະຫຍັນພຽນຫຼາຍພີ່ນ້ອງເນາະ. ເຮືອນຊານເພິ່ນກໍຖືວ່າຍົກລະດັບຄວາມແໜ້ນໜາຖາວອນ ຫຼືວ່າພໍມີຢູ່ມີກິນເນາະ. ນີ້ຜັກໝີ່ຊີຊໍນີ້ກໍບໍ່ໄດ້ຊື້ ເພາະວ່າເຂົາເຈົ້າປູກ ສະແດງເຖິງຄວາມດຸຄວາມໝັ່ນອີ່ຫຼີແທ້ໆນີ້. ເບິ່ງ ຜັກກາດກໍຕົ້ນໃຫຍ່ຕົ້ນສູງ. ໂອ້ເນາະ ນີ້ແຫຼະທີ່ເຮົາເຫັນຫຼາຍໆຄລິບທີ່ຊາວບ້ານເພິ່ນຍ່າງຕາມທາງເພື່ອຈະເອົາຜັກ ຫຼືວ່າສິ່ງຂອງທີ່ເພິ່ນປູກນັ້ນເອົາໄປຂາຍເນາະ ເອົາໄປຂາຍຢູ່ໃນເມືອງນອງ. ນີ້ກໍຈະມີຮ້ານຄ້າຊຸມຊົນ. ໂອ້ ມີຮ້ານຂາຍເຄື່ອງອີກເນາະ ຂາຍໃຫ້ຊາວບ້ານນີ້ແຫຼະເນາະ. ພໍໄດ້ຂາຍຢູ່ດອກເນາະແມ່ເຖົ້າເນາະ. ໂດຍ ເອົ້າ ພຸ້ນ ບັນຍາກາດຄ້ອຍຄ່ຳລົງແລງ ພີ່ນ້ອງເອີຍ. ນີ້ແຫຼະ ນີ້ຄືບັນຍາກາດທີ່ເກັບເອົາມາຝາກມາຕ້ອນທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວນີ້ມາ. ໂອ້ ໄປທາງໃດ? ໂອ້ ອາເມາະນີ້ເນາະ ແຍ່ລີ້ນຊິອີກແລັບໆໂລດ. ເອີ ມີຜູ້ສາວງາມເດີບ້ານນີ້ເດີ ມີຜູ້ສາວງາມຫຼາຍເນາະ. ອັນນີ້ບໍ່ໄດ້ເລາະທົ່ວຊື່ໄດ໋ນີ້ໄດ໋ເນາະ. ຄັນຊິໄປອີກຢ້ານແຕ່ຄ່ຳ. ໂອ້ ມື້ໜ້າມາອີກພີ່ນ້ອງເອີຍ. ມື້ອື່ນມື້ເທື່ອຊິມາແຕ່ເຊົ້າ ເພື່ອຈະເອົາຮູບພາບບັນຍາກາດເນາະ. ໂອ້ ມາເຊົ້າບໍ່ໄດ້ ມື້ຕ້ອງໄດ້ຕັດຄລິບ. ເອົາ ເລາະບັນຍາກາດຍາມແລງຄືເກົ່າ ແຕ່ບາງທີຊິໄປທາງແກ້ງອາລ່ອງ ໂຄ້ງມາທາງນີ້ ຫຼືວ່າຊິມາທາງນີ້ ແລ້ວແຕ່. ເອົາ ໂອເຄພີ່ນ້ອງເນາະ ອັນນີ້ຄືຮູບພາບບັນຍາກາດວິຖີຊີວິດທີ່ເກັບເອົາມາຝາກມາຕ້ອນທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວ. ເຮົາມາກໍໄດ້ເຫັນຫຼາຍສິ່ງຫຼາຍຢ່າງທີ່ມີຄວາມແປກຫູແປກຕາ ແລ້ວກະເປັນວິຖີແບບດັ້ງເດີມບູຮານເນາະ ທີ່ເກັບເອົາມາຝາກມາຕ້ອນທ່ານຜູ້ຊົມທຸກໆທ່ານ. ກໍຫວັງວ່າຈະແບ່ງປັນຄວາມສຸກກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວບໍ່ໜ້ອຍກໍຫຼາຍ. ເອົ້າ ບັນຊວນ ໂອ້ ດັງໄຟໜຶ້ງເຂົ້າ ຄວາຍໂດຍ ແມ່ນບໍ່? ເອີ ເອີ ແມ່ນ ນີ້ພີ່ນ້ອງ ໜຶ້ງເຂົ້າ ກຳລັງໜຶ້ງເຂົ້າເນາະແມ່ເຖົ້າເນາະ. ເອີ ເຮືອນນີ້ຢູ່ບໍ່ໄດ້ ຕາກໍບອດ. ໂອ້ ບອດຕາ ຕາບອດ ບອດຕາ ຕາບອດ. ເປັນໄປສັ່ງມາ ບອດມາແຕ່ນ້ອຍຫັ້ນບໍ່? ບໍ່ແມ່ເຖົ້າ ມາຫຼັງນີ້ ພາບຊຸດກ່ອນນັ້ນ. ເອີ ນີ້ພີ່ນ້ອງ ແມ່ດຶງໄປປ່າກະບໍ່ໄດ້ເປັນອີ່ຫຍັງ ເປັນອີ່ຫຍັງກໍບໍ່ຮູ້ເລີຍ. ໂອ້ ແມ່ເອົາໄປຍັງນ້ອຍ ແຕ່ຍັງນ້ອຍພຸ້ນບໍ່ນີ້? ເອີ ເປັນແຕ່ຍັງນ້ອຍພຸ້ນເລີຍ. ເອີ ໂອ້ ຖືກອີ່ຫຍັງ ຖືກອີ່ຫຍັງຂ້ອຍບໍ່ຮູ້ ບໍ່ຮູ້ແລ້ວລະ ເຈັບ ເຈັບໆ ແມ່ນບໍ່? ເອີ ເຈັບໆ ແລ້ວລະ ບໍ່ເຫັນຮຸ່ງເລີຍ. ເອີ ບໍ່ເຫັນຮຸ່ງເລີຍ. ໂອ້ ເນາະ ອີ່ຕົນນີ້ ແມ່ຖືໄປປ່າປົບ. ບາງສົງຄາມເບີ. ໂອ້ ແຕ່ສົງຄາມພຸ້ນບໍ່? ໂອ້ ເຈົ້າວ່າຖືກສະເກັດລະເບີດແມ່ນຫຍັງກໍບໍ່ຮູ້ເນາະ. ບໍ່ແມ່ນບໍ່? ບໍ່. ແມ່ເວົ້າວ່າປົບ. ຢ້ານ ຢ້ານເນາະ. ສົງຄາມຊຸດກ່ອນນັ້ນ. ໂດຍ ໂດຍ ໂດຍ. ດຽວນີ້ກໍຍັງໄປໄຮ່ໄປສວນຢູ່ບໍ່? ບໍ່ ບໍ່ໄດ້ໄປ. ແມ່ບໍ່ໄດ້ເຫັນຮຸ່ງ ບໍ່ເຫັນຮຸ່ງເລີຍ. ເອີ ນີ້ເຂົ້າໃຫ້ຂ້ອຍກິນ. ໂອ້ ລູກກໍຕາຍ ຍັງແຕ່ພໍ່ ຜົວເຖົ້າແລ້ວນັ້ນ ບໍ່ໄດ້ເຮັດອີ່ຫຍັງ. ເອີ ຍັງແຕ່ຜົວນັ້ນ. ເອີ ທຸກລູກເອີຍ. ແລ້ວກໍຢູ່ກັບຜົວສອງຄົນ. ລູກຍັງຜູ້ໜຶ່ງຍັງນ້ອຍພຸ້ນ ຂ້ອຍຢາກເປັນຜູ້ບ່າວເລີຍ ແຕ່ຍັງບໍ່ໄດ້ໄປຫາຜູ້ບ່າວຜູ້ສາວ ຢູ່ເຮືອນນີ້ ຢູ່ແຕ່ເຮືອນ ທຸກຍາກ ລົດຢາກຂີ່ກໍບໍ່ມີ. ນີ້ພີ່ນ້ອງ ນີ້ສະພາບເຮືອນຊານເພິ່ນເນາະ. ເບິ່ງເຮືອນແມ່ນີ້ຢູ່ບໍ່ໄດ້. ອັນນີ້ເຮືອນແຕ່ເກົ່າລູກເຮັດ ແລ້ວເຮັດເຮືອນນີ້ກໍຕາຍລູກ. ໂອ້ ເມຍມັນກໍປົບຢູ່ເຮືອນແມ່ມັນ ຢູ່ບ້ານນີ້ແຫຼະ ບ້ານຕະລຸງ. ໂອ້ ຢູ່ຕະລຸງພຸ້ນ. ບ້ານຕະລຸງເອົາເມຍ. ລູກສອງຄົນ ໂດຍ ພາໄປໝົດ. ເນາະ ນີ້ແຫຼະພີ່ນ້ອງເອີຍ ຄວາມລຳບາກ ເຮົາໄດ້ມາສຳພາດ ລຳບາກ ແລ້ວກໍຈະໄດ້ຮູ້. ເອີຍ ເບິ່ງແມ່ນີ້ ຢູ່ ຄວາມທຸກຄວາມຍາກ. ເອົ້າ ຈັ່ງໃດກໍສູ້ໆເດີແມ່ເດີ. ຢູ່ດີມີແຮງເດີ. ບໍ່ ໄດ້ແລ້ວ ໄວ້ໃຫ້ເຈົ້າກິນເດ້. ບໍ່ ໄດ້ແລ້ວ ບໍ່ແລ້ວ ຂອບໃຈຫຼາຍໆ. ເຈົ້າແຮ່ງບໍ່ມີ ຂ້ອຍຊິມາເອົານຳເຈົ້າອີກບໍ່ໄດ້ເດ້. ໄວ້ໃຫ້ເຈົ້າກິນເດ້ເນາະ. ໂດຍ ໂດຍ. ບໍ່ເອົາເດ້. ໂອ້ຍເນາະ ເບິ່ງນີ້ ລາວນີ້ໃຈດີອີ່ຫຼີເນາະ ມີນ້ຳໃຈເນາະ. ທຸກຍາກລຳບາກ ແຕ່ນ້ຳໃຈນີ້ ໂອ້ຍ ເຫຼືອລົ້ນເລີຍພີ່ນ້ອງເອີຍ. ໄດ້ມາເຫັນນີ້ຄັກເນາະ. ແມ່ນແຫຼະ. ອ້າວ ຮັກເມຍແພງເມຍເດີ. ພໍເດີ. ເບິ່ງລາວໃຈດີແທ້ນັ້ນໄດ໋. ແພງແຫຼະ. ຈົບເອີຍເນາະ. ເອົາ ຢູ່ດີມີແຮງ ບ້ານສວນເດີ. ໂດຍ ໂດຍ ໂດຍ. ເມືອກ່ອນພໍ່ເອີຍ.